ນາຍົກລັດຖະມົນຕີຂອງ ສປປ ລາວ ໄດ້ຢືນຢັນຕໍ່ນາຍົກອົດສະຕາລີວ່າ ຈະແກ້ໄຂຄະດີກໍລະນີການເສຍຊີວິດຂອງນັກທ່ອງທ່ຽວອົດສະຕາລີສອງລາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືນາຍົກລັດຖະມົນຕີຂອງ ສປປ ລາວ ໄດ້ຢືນຢັນຕໍ່ນາຍົກອົດສະຕາລີວ່າ ຈະແກ້ໄຂຄະດີກໍລະນີເສຍຊີວິດຂອງນັກທ່ອງທ່ຽວອົດສະຕາລີສອງລາຍຢ່າງມີຄວາມຮັບຜິດຊອບສູງ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈໜັງສືພິມລາວພັດທະນາ ໃນວັນທີ 25 ກຸມພາ 2026 ທີ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ໂອ້ລົມທາງໂທລະສັບກັບທ່ານນາຍົກລັດຖະມົນຕີແຫ່ງອົດສະຕາລີ, ໂດຍມີການເຂົ້າຮ່ວມຂອງເຈົ້າໜ້າທີ່ອາວຸໂສທັງສອງຝ່າຍ. ທັງສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ສປປ ລາວ ແລະ ອົດສະຕາລີ ໃນຕະຫຼອດໄລຍະ 74 ປີທີ່ຜ່ານມາ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງໄດ້ມີການຍົກລະດັບເປັນຄູ່ຮ່ວມມືຮອບດ້ານໃນປີ 2024 ທີ່ຜ່ານມາ, ກວມເອົາຫຼາຍຂົງເຂດ ເປັນຕົ້ນ ການຄ້າ, ການລົງທຶນ, ການສຶກສາ ແລະ ການພັດທະນາຊັບພະຍາກອນມະນຸດ. ທັງສອງຝ່າຍເຫັນດີຈະສືບຕໍ່ຊຸກຍູ້ການຮ່ວມມືໃນຂະແໜງການອື່ນໆ ທີ່ສອງຝ່າຍມີທ່າແຮງຕື່ມອີກ. ພ້ອມກັນນີ້, ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ ກໍຄືລາວ ແລະ ອົດສະຕາລີ ໃນປີ 2027 ທີ່ຈະມາເຖິງນີ້ ຢ່າງມີຄວາມໝາຍເລິກເຊິ່ງ ແລະ ມີບັນຍາກາດຟົດຟື້ນ. ແລະ ສອງຝ່າຍກໍໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນກ່ຽວກັບກໍລະນີເສຍຊີວິດຂອງນັກທ່ອງທ່ຽວອົດສະຕາລີສອງຄົນ ໃນທ້າຍປີ 2024 ທີ່ຜ່ານມານີ້ເນາະ, ເຊິ່ງວ່າຝ່າຍອົດສະຕາລີໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວທີ່ເອົາໃຈໃສ່ ແລະ ໃຫ້ການຮ່ວມມືກັບອົດສະຕາລີ ກໍຄືຄອບຄົວຂອງຜູ້ເສຍຊີວິດ ແລະ ຢືນຢັນວ່າລັດຖະບານລາວໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການດຳເນີນຂະບວນການສືບສວນສອບສວນຄະດີດັ່ງກ່າວ. ໂດຍເຈົ້າໜ້າທີ່ທີ່ກ່ຽວຂ້ອງຂອງລາວນີ້ນະ ມີຄວາມຮັບຜິດຊອບສູງ ເພື່ອນຳເອົາຜູ້ກະທຳຜິດມາລົງໂທດອີງຕາມຂະບວນການຍຸຕິທຳຂອງ ສປປ ລາວ, ພ້ອມທັງສະແດງຄວາມພ້ອມໃນການສືບຕໍ່ເຮັດວຽກຢ່າງໃກ້ຊິດກັບຝ່າຍອົດສະຕາລີ ເພື່ອເຮັດໃຫ້ບັນຫາດັ່ງກ່າວໄດ້ຮັບການແກ້ໄຂໂດຍໄວ, ມີຄວາມໂປ່ງໃສ ແລະ ເປັນທຳ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ເຊິ່ງວ່າເຫດການນີ້ເຖິງແມ່ນວ່າຈະເກີດຂຶ້ນຕັ້ງແຕ່ປີ 2024 ແຕ່ວ່າລັດຖະບານເຂົາຍັງໃສ່ໃຈ ແລະ ຕິດຕາມການແກ້ໄຂບັນຫາຂອງ ສປປ ລາວ ຢ່າງໃກ້ຊິດ. ເຊິ່ງເລື່ອງການເສຍຊີວິດຂອງນັກທ່ອງທ່ຽວອອສເຕຣເລຍສອງລາຍນີ້ເນາະ ເປັນຂ່າວໃຫຍ່ແຮງໃນຕອນນັ້ນ, ທ່ານຜູ້ຊົມຫຼາຍຄົນກໍຕິດຕາມ, ຫຼາຍຄົນກໍຖ້າເບິ່ງວ່າເລື່ອງນີ້ຈະເປັນແນວໃດ. ຈົນມາຮອດໃນປີ 2026 ລັດຖະບານອອສເຕຣເລຍຍັງຄົງທວງຖາມຄວາມເປັນຢູ່ເລື້ອຍໆ. ອັນນີ້ກໍຖືວ່າສະແດງໃຫ້ເຫັນເຖິງຄວາມໃສ່ໃຈຂອງລັດຖະບານເຂົາເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທ່ານຜູ້ຊົມເດ ຄິດເຫັນແນວໃດເນາະ? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.